ພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 25 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການເປັນປະທານຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ມີບັນດາການນຳພັກລັດ, ການນຳຂັ້ນແຂວງ, ຫົວໜ້າຄະນະນຳນັກກິລາ, ອະດີດການນຳຂັ້ນສູນກາງ, ອະດີດການນຳນະຄອນຫຼວງວຽງຈັນ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ, ຜູ້ສະໜັບສະໜູນທາງການ, ຫົວໜ່ວຍທຸລະກິດ, ມວນຊົນຊາວນະຄອນຫຼວງວຽງຈັນ ແລະ ຕ່າງແຂວງ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ລາຍງານຜົນສຳເລັດການຈັດຕັ້ງມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດວັນທີ 25 ພະຈິກ 2025 ນີ້ ໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດອັນຈົບງາມ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສະຫຼຸບ ແລະ ຍ້ອງຍໍການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້, ບັນດາແຂວງ ແລະ ກະຊວງໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,495 ຄົນ. ນະຄອນຫຼວງວຽງຈັນເກມ 2025 ໄດ້ຈັດການແຂ່ງຂັນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ, ມີ 21 ພາກສ່ວນເຂົ້າຮ່ວມມາຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ໂດຍເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງນີ້ແມ່ນນະຄອນຫຼວງວຽງຈັນ ຍາດໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດໄດ້ 174 ຫຼຽນ. ສຳລັບກະຊວງປ້ອງກັນຄວາມສະຫງົບ ໄດ້ສົ່ງນັກກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ຈຳນວນ 15 ປະເພດກິລາ, ສາມາດຍາດໄດ້ 17 ຫຼຽນຄຳ, 26 ຫຼຽນເງິນ ແລະ 37 ຫຼຽນທອງ, ລວມທັງໝົດ 80 ຫຼຽນ, ຢູ່ອັນດັບທີແປດ ເຊິ່ງລື່ນຄາດໝາຍທີ່ກະຊວງວາງໄວ້ທີ່ 15 ຫຼຽນຄຳ. ໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ໂດຍທ່ານໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ໂອກາດດຽວກັນ, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຍັງໄດ້ມອບທຸງກິລາແຫ່ງຊາດໃຫ້ແຂວງຈຳປາສັກ ເປັນເຈົ້າພາບຄັ້ງຕໍ່ໄປກໍຄືຄັ້ງທີ 13 ຕາງໜ້າຮັບໂດຍທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ. ເຊິ່ງງານມະຫະກຳກິລາແຫ່ງຊາດຄັ້ງທີ 13 ຈະຈັດຂຶ້ນໃນອີກ 3 ປີຂ້າງໜ້າ ໃນປີ 2028.